ທີ່ຜູ້ຊາຍເຂົາບໍ່ໃຫ້ກຽດເຮົາ ເກີດຈາກຕົວເຮົານີ້ແຫຼະທີ່ບໍ່ໃຫ້ກຽດຕົວເອງ. ດັ່ງນັ້ນ ເຮົາບໍ່ຈຳເປັນຕ້ອງເສຍເວລາໃຫ້ຄົນຄົນໜຶ່ງມາໃຫ້ກຽດເຮົາ ເພາະວ່າເຮົາບໍ່ແມ່ນແມ່ເຂົາ ເພື່ອຈະລໍຖ້າສັກມື້ສັກວັນໃຫ້ເຂົາມາໃຫ້ກຽດເຮົາ ແລະ ໃຫ້ຈື່ໄວ້ສະເໝີວ່າເຮົາບໍ່ແມ່ນຄູ ທີ່ຈະສັ່ງສອນໃຫ້ເຂົາ ເພື່ອໃຫ້ເຂົາມາໃຫ້ກຽດເຮົາ. ເຈົ້າຕ້ອງໃຫ້ກຽດຂ້ອຍແມ້, ເຈົ້າເຮັດແບບນີ້ຕໍ່ໜ້າຕໍ່ຕາໝູ່ຄູ່ເຈົ້າ. ເຈົ້ານີ້ບໍ່ໃຫ້ກຽດຂ້ອຍ, ເຈົ້າຕ້ອງເຮັດແບບນີ້, ເຈົ້າຕ້ອງເຮັດແບບນັ້ນ. ເຮົາບໍ່ແມ່ນຄູທີ່ຈະສອນໃຫ້ເຂົາ ເພື່ອໃຫ້ເຂົາຈະມາໃຫ້ກຽດເຮົາ. ເຮົາຢ່າເສຍເວລາໄປລໍຖ້າຄົນຄົນໜຶ່ງທີ່ເຂົາບໍ່ໃຫ້ກຽດເຮົາ. ເຮົາຄວນຈະຍ່າງອອກມາ ແລ້ວໄປຊອກຄົນທີ່ມັນຄູ່ຄວນກັບເຮົາ, ຄົນທີ່ດີກັບເຮົາ ແລ້ວເຂົາຄູ່ຄວນກັບເຮົາ. ມັນຍັງລໍຖ້າເຮົາຢູ່ຂ້າງໜ້າ. ດັ່ງນັ້ນ ຢ່າເສຍເວລາ, ຢ່າເອົາເວລາຂອງເຮົາໄປແຊ່ໄວ້ກັບຄົນທີ່ເຂົາບໍ່ໃຫ້ກຽດເຮົາ.